ະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ, ມາພົບມາພໍ້ບ່າວເຮືອງ Channel ອີກແລ້ວ. ມື້ນີ້ກໍບ່າວເຮືອງກໍມາອັດຄລິບໃນມື້ນີ້ເນາະ, ຊິເປັນພິເສດແດ່ຈັກໜ້ອຍເນາະ. ບ່າວເຮືອງກໍຈະມາປະກາດເນາະ, ປະກາດຕາມຫາຂອງຝາກບ່າວເຮືອງເອງເນາະ ທີ່ບໍ່ໄດ້ຕິດຕໍ່ຫາກັນນີ້ ບໍ່ໄດ້ພໍ້ກັນນີ້ 30 ກວ່າປີແລ້ວ, ບ່າວເຮືອງກໍ 32 ປີແລ້ວນະ. ບັດນີ້ບ່າວເຮືອງກໍຈະມາອັດຄລິບລົງ YouTube ເນາະ ເພື່ອເພິ່ນ ມີຍາດຕິພີ່ນ້ອງເພິ່ນ ຫຼືວ່າລູກຫຼານເພິ່ນຫັ້ນນະ ເພິ່ນເຫັນເນາະ, ຖ້າເພິ່ນເຫັນຢູ່ຫັ້ນນະ ເພິ່ນຈະຕິດຕໍ່ມາຫາບ່າວເຮືອງໄດ້ບໍ່ຫັ້ນນະ. ແມ່ບ່າວເຮືອງເອງຂຽນໄວ້ໃຫ້ເນາະ, ຂຽນໜັງສື. ພາບຄືຊິມືດໆ ຂຽນໄວ້ໃຫ້ ເປັນລາຍອັກສອນເນາະ, ແຕ່ວ່າເພິ່ນບໍ່ເຂົ້າກ່ອງເນາະ. ເປັນຄວາມສະໝັກໃຈຂອງບ່າວເຮືອງເອງເນາະ ທີ່ຈະຕາມຫາພໍ່ເຮົາເນາະ. ເປັນຮູບ ເພິ່ນຍັງເຫຼືອແຕ່ຮູບດຽວນະ, ແຕ່ວ່າອັນນີ້ເປັນຮູບຂອງບ່າວເຮືອງເອງ. ນີ້ຮູບພໍ່ເຮົາ. ນີ້ບໍ່ຮູ້ວ່າຈັກປີແລ້ວນີ້ ມັນເກົ່າແຮງຂະໜາດ ໄວ້ໃສ່ອັນນະ ໃສ່ສົບໄວ້ນະ ສົບອັນປຶ້ມແບບອັນລຽບເຂົ້າໄປເນາະ. ບ່າວເຮືອງຊິມາຊີ້ແຈງເນາະ, ບ່າວເຮືອງຢູ່ບ້ານສຸບຫຼອງເນາະ ເມືອງຊຽງຄໍ້ ແຂວງຫົວພັນເນາະ. ຖ້າພໍ່ເພິ່ນເບິ່ງຢູ່ ຫຼືວ່າພີ່ນ້ອງເພິ່ນເບິ່ງກໍ ເພິ່ນອາດຈະຮູ້. ແມ່ເຮົາຊື່ນາງຄຳເນາະ, ນາງຄຳ ແກ້ວ ນາງຄຳ ແກ້ວທາເນາະ, ນາມສະກຸນເພິ່ນ ນາງຄຳ ແກ້ວທາ. ນີ້ ຊື່ຂອງບ່າວເຮືອງເອງ ຕອນທີແລກເຂົາຕັ້ງຢູ່ແຂວງສະຫວັນນະເຂດ ກໍເປັນທ້າວສີບຸນເຮືອງເນາະ, ແຕ່ມາບ້ານກໍເຮັດທ້າວເຮືອງໃສ່ຊື່ໆ ໃສ່ປຶ້ມສຳມະໂນຄົວ. ບ້ານເກີດພໍ່ເຮົານີ້ແມ່ນຢູ່ແຂວງສະຫວັນນະເຂດເນາະ. ເພິ່ນມາເຮັດທາງຕັ້ງແຕ່ສະໄໝແຕ່ກີ້ພຸ້ນແຫຼະ 30-40 ປີທີ່ແລ້ວນະ ກໍບໍ່ຮູ້ຄືກັນເນາະ. ຕອນພໍ່ເຮົາມາເຮັດກໍບໍ່ໄດ້ລາຍລະອຽດປານໃດເນາະ. ພໍຈະເລົ່າໃຫ້ຄ່າວໆ ໃຫ້ພີ່ນ້ອງເບິ່ງ ແລະ ໃຫ້ພີ່ນ້ອງກົດໄລກົດແຊເນາະ ເພື່ອມີຍາດຕິພີ່ນ້ອງທີ່ຢູ່ເຂດສະຫວັນນະເຂດເນາະ. ເພິ່ນເປັນຄົນແຂວງສະຫວັນນະເຂດ ຢູ່ເມືອງອາດສະພອນເນາະ ໜ້າຈຳບໍ່ຜິດນະ ເມືອງອາດສະພອນ ແຖວໆກາຍໂຮງເຫັນໄປ ແຖວໆ ຂໍອະນຸຍາດເນາະ ທີ່ບ່າວຕຽງເຄີຍໄປ ທີ່ບ່າວຕຽງທອງເຄີຍໄປ ໄປຊື້ຂອງກິນ ແລະ ໄປຊື້ຂອງປ່າຕະຫຼອດນະ ແຖວໂຮງເຫັນ ແລ້ວກໍນາກົດຈານນັ້ນນະ ແຖວນີ້ເນາະ ບ່າວຕຽງ ເພາະວ່າເຮົາກໍບໍ່ຕິດຕາມບ່າວຕຽງເນາະ ເພິ່ນກໍໜ້າຈະຮູ້ຢູ່ແຖວນັ້ນເນາະ. ຖ້າບ່າວຕຽງເບິ່ງເນາະ ຖ້າວ່າບ່າວຕຽງເບິ່ງຄລິບເຮົາເວົ້າເລື່ອງຢູ່ ເພິ່ນເປັນຄົນສະຫວັນນະເຂດ ຢູ່ເມືອງອາດສະພອນເນາະ ໜ້າຈະເປັນຄົນຜູ້ໄທບໍ. ຖາມແມ່ວ່າ ເພິ່ນວ່າເປັນຄົນຜູ້ໄທວ່າຊັ້ນ ຢູ່ເມືອງອາດສະພອນ ບ້ານນາຫາງນ້ອຍ ບ້ານນາຫາງນ້ອຍ ບ້ານເກີດລາວຢູ່. ຊື່ເພິ່ນນັ້ນແມ່ນຊື່ຊຽງສວຍ ຊຽງສວຍໃນນາມຢູ່ພຸ້ນເນາະ ແຕ່ມາຢູ່ພີ້ເພິ່ນຮ້ອງສົມ. ມາຢູ່ບ້ານ ມາຢູ່ແຂວງຫົວພັນ ເຂົາຢູ່ຊາວບ້ານ ບ້ານບ່າວເຮືອງເອງກໍ ເຂົາເຈົ້າຈະຮ້ອງວ່າ ສົມບຸນວຽງຫັ້ນນະ ຫຼືວ່າຢູ່ພຸ້ນເພິ່ນຮ້ອງຊຽງຊອຍເນາະ. ອັນນ່າ ບ້ານເກີດເພິ່ນຢູ່ບ້ານນາຮາງນ້ອຍ ແລະ ດຽວນີ້ເພິ່ນນະໄປເອົາເມຍຢູ່ບ້ານໂພນໂລກ. ອັນນ່າ ໄດ້ຍິນຂ່າວນະ ຕອນຫຼາຍສິບປີປາຍທີ່ແລ້ວ ຕິດຕໍ່ກັນ ໄດ້ລົມກັນເທື່ອໜຶ່ງ ຕັ້ງແຕ່ກໍບໍ່ໄດ້ເຫັນໜ້າດອກ ຜ່ານໂທລະສັບມືຖືຕັ້ງໂຕະຫັ້ນນະ. ໄດ້ລົມເທື່ອໜຶ່ງ ເພິ່ນກໍຖາມ ອັນນ່າ ຕອນທີແລກເພິ່ນກໍຖາມສຸລຸກສຸສິດ ເພິ່ນກໍຂໍໂທດ ອັນນ່າ ບ່າວເຮືອງຢູ່ຕອນນັ້ນ ຍັງຈື່ຢູ່. ເພິ່ນມີອ້າຍມີນ້ອງເນາະ ວ່າເຮືອງໃຫ້ແມ່ເຮົາຂຽນໄວ້. ຜູ້ທີໜຶ່ງນະ ຊື່ລຸງຈັນສີ ລຸງຈັນສີເນາະ ອັນນ່າ ອ້າຍກົກເພິ່ນເນາະ ລຸງຈັນສີ. ຜູ້ທີສອງແມ່ນລຸງກອງ ລຸງກອງນີ້ແມ່ເຮົາວ່າເພິ່ນໄປຢູ່ຕ່າງປະເທດເນາະ ບໍ່ຮູ້ວ່າຈັກປີກໍບໍ່ຮູ້ ຮູ້ແຕ່ວ່າແມ່ເຮົາວ່າເພິ່ນໄປຢູ່ສະຫະລັດອາເມລິກາ ລຸງກອງນີ້. ສອງທ່ານນີ້ບໍ່ຮູ້ວ່າຍັງມີຊີວິດຢູ່ບໍ່ ຫຼືວ່າຍັງຢູ່ພຸ້ນບໍ່ນະ. ອັນທ່ານນີ້ນະ ລຸງກອງຫັ້ນຢູ່ອາເມລິກາ ເພິ່ນຂຽນໃສ່ເນາະ. ຜູ້ທີສາມນີ້ແມ່ນພໍ່ຂອງບ່າວເຮືອງເອງ ຊື່ຊຽງຊອຍ. ນະ ເປັນນ້ອງເພິ່ນ ເປັນຜູ້ທີສາມເນາະ ແລ້ວກໍເປັນພໍ່ເຮົາເອງ ພໍ່ຂອງບ່າວເຮືອງເອງຫັ້ນນະ. ອັນນີ້ແມ່ນຜູ້ທີຫ້າ ບາດນີ້ ຜູ້ທີຫ້າແມ່ນອ້າຍຊາຍ ອາວຊາຍເນາະ ຂໍໂທດເນາະ ອາວຊາຍ ເປັນນ້ອງຜູ້ທີຫ້າເພິ່ນເນາະ ອາວຊາຍ. ຜູ້ທີຫົກແມ່ນອາວສະຫວັນ ອາວສະຫວັນ. ຜູ້ທີຫ້ານີ້ ຕອນແມ່ເຮົາວ່າເພິ່ນຢູ່ແຂວງສະຫວັນນະເຂດ ຕອນແມ່ເຮົາຢູ່ 30 ປາຍປີທີ່ແລ້ວນະ 30-40 ປີທີ່ແລ້ວ ຕອນນັ້ນເພິ່ນເປັນເຈົ້າເມືອງຢູ່ແຂວງສະຫວັນນະເຂດ ອັນນ່າ ຫຼືວ່າເຈົ້າເມືອງອີ່ຫຍັງສັກຢ່າງນີ້ແຫຼະ ຕັ້ງແຕ່ສະໄໝແຕ່ກີ້ນັ້ນເນາະ. ດຽວນີ້ເພິ່ນກໍໜ້າຈະບຳນານແລ້ວລະ. ອັນນີ້ກໍເພິ່ນກໍຢູ່ ຜູ້ທີຫົກກໍເພິ່ນກໍຢູ່ແຂວງສະຫວັນນະເຂດຄືກັນ ເພິ່ນມາເຮັດວຽກນັ້ນນະ ແມ່ເຮົາວ່ານະ. ອາວຫຼອຍ ຜູ້ທີເຈັດນີ້ແມ່ນຊື່ອາວຫຼອຍເນາະ ອາວຫຼອຍ ເພິ່ນຢູ່ນາຮາງນ້ອຍຄືກັນ. ຜູ້ທີແປດນີ້ແມ່ນເປັນລູກເພິ່ນ ເປັນລູກ ອັນນ່າ ລຸງຈັນສີນີ້ ຜູ້ທີແປດນີ້ເປັນຊື່ນາງເປ້ ຫຼືວ່າອາເປ້ເນາະ ແມ່ນ ອັນນ່າ ພໍ່ແມ່ເຮົາຂຽນວ່າປະມານນີ້ເນາະ. ຜູ້ທີເກົ້ານີ້ແມ່ນອາມອນ ອາມອນ ຢູ່ບ້ານນາຮາງນ້ອຍຄືກັນເນາະ ບ້ານເກີດເພິ່ນ ຫຼືວ່າເປັນຊື່ອ້າຍເອື້ອຍນ້ອງເພິ່ນເນາະ. ແມ່ເຮົາຂຽນໄວ້ໃຫ້ປະມານນີ້. ເປັນຫຍັງ ອັນນ່າ ບ່າວເຮືອງຍັງຂາດການຕິດຕໍ່ຫາເພິ່ນເນາະ ເພິ່ນທີແລກ ເພິ່ນໄປແຂວງສະຫວັນນະເຂດເນາະ ບ່າວເຮືອງກໍບໍ່ຮູ້ຈັກຫຍັງເລີຍ. ບ່າວເຮືອງກໍມາແລ້ວ ມາແຕ່ສະຫວັນນະເຂດແລ້ວປີໜຶ່ງ ແລ້ວປີໜຶ່ງ ແລ້ວກໍເຮົາກໍຍ້າຍມາຢູ່ບ້ານແມ່ເຮົາຢູ່ແຂວງຫົວພັນເນາະ. ມາແລ້ວກໍຕອນສະໄໝແຕ່ກີ້ກໍຂີ່ຍົນຕັ້ງແຕ່ສະຫວັນມາ ມາລົງຢູ່ໃສບໍ ລົງຢູ່ວຽງບໍ ໜ້າຈະແມ່ນ ແມ່ເຮົາເວົ້າໃຫ້ຟັງຊື່ໆ ເຮົາກໍບໍ່ຮູ້. ບັດນີ້ລະ ອັນນ່າ ກັບມາຢູ່ບ້ານ ບາດນີ້ເພິ່ນກໍເລີຍໄປອີກນະ ໄປແຂວງສະຫວັນນະເຂດອີກ ອ້າຍ ອັນນ່າ ລູກກົກເພິ່ນເຈັບເນາະ ລູກກົກເພິ່ນເຈັບ ເປັນອ້າຍຂອງບຸນເຮືອງເອງ ລູກກົກເພິ່ນເອີ້ນຊື່ວຽງ ອັນນ່າ ລູກຜູ້ທີສອງເພິ່ນຊື່ນາງບວນ ຜູ້ທີສາມແມ່ນທ້າວວັນ ຜູ້ທີສີ່ແມ່ນນາງລອນ ຜູ້ທີຫ້າແມ່ນນາງລີ ຜູ້ທີຫົກແມ່ນບ່າວເຮືອງ ເປັນລູກຫຼານເນາະ ບ່າວເຮືອງເອງ ຫຼືວ່າທ້າວເຮືອງ ຫຼືວ່າສີບຸນເຮືອງເນາະ ເພິ່ນ ເຂົາເຈົ້າຮ້ອງ ເຂົາເຈົ້າຢູ່ ເຈົ້າຕັ້ງໃຫ້ຢູ່ພຸ້ນຫັ້ນນະ ແຕ່ມາຢູ່ພີ້ກໍເຮັດທ້າວເຮືອງ ໃສ່ປຶ້ມສຳມະໂນຄົວເນາະ. ລູກກົກເພິ່ນ ມີລູກເພິ່ນກໍ ລູກເພິ່ນກໍຫົກຄົນເນາະ ຖ້າເພິ່ນ ພີ່ນ້ອງເພິ່ນເຫັນແລ້ວກໍ ຫຼືວ່າພໍ່ເພິ່ນເຫັນເນາະ ຫຼືວ່າລູກຫຼານເພິ່ນເຫັນກໍໜ້າຈະຈື່ຢູ່ ແມ່ນຊື່ປະມານນີ້ຫັ້ນນະ ແຕ່ນາມສະກຸນເພິ່ນກໍບໍ່ໄດ້ ບ່າວເຮືອງກໍບໍ່ໄດ້ຮູ້ ແມ່ກໍບໍ່ໄດ້ຮູ້ເນາະ. ໂອ້ໂຫ ສີມືດໆ. ນີ້ ໂຕນີ້ກໍເປັນຮູບເພິ່ນເນາະ ຖ້າທ່ານໃດເຂົ້າເບິ່ງຄລິບບ່າວເຮືອງ ຝາກກົດໄລກົດແຊໃຫ້ແດ່ເດີ ຖ້າຖື ອັນນ່າ ທ່ານໃດເປັນພີ່ນ້ອງເພິ່ນເນາະ ກໍຕິດຕໍ່ຫາບ່າວເຮືອງໄດ້ເນາະ. ບ່າວເຮືອງກໍຢາກຕິດຕໍ່ຫາພໍ່ເຮົາ ຂອງບ່າວເຮືອງເອງ ເຖິງແມ້ວ່າຊິບໍ່ ເພິ່ນກໍບໍ່ໄດ້ຫຼຽວແລເຮົາເນາະ ເພິ່ນກໍບໍ່ໄດ້ເບິ່ງເຮົາ. ຕອນນີ້ເພິ່ນບໍ່ຮູ້ດອກວ່າບ່າວເຮືອງເປັນຄົນ ອັນນ່າ ຜ່າຕັດຂາ ພິການຂາເນາະ ຢູ່ກັບແມ່ສອງຄົນ. ນີ້ ຖ້າພໍ່ເຮົາເບິ່ງຢູ່ເນາະ ໃຫ້ພໍ່ເຮົາເບິ່ງເນາະ ນີ້ ຫຼືວ່າພີ່ນ້ອງເພິ່ນເບິ່ງເນາະ ບ່າວເຮືອງກໍຜ່າຕັດຂາເດີ ລູກຫຼານທີ່ ອັນນ່າ ພີ່ນ້ອງເພິ່ນເນາະ ເຫັນເນາະ. ເອົາ ບ່າວເຮືອງກໍຊິໃຫ້ພີ່ນ້ອງເບິ່ງປະມານນີ້ແຫຼະ. ຕອນທີແລກກໍບ່າວເຮືອງກໍຢາກໄປຫາເພິ່ນເດ້ ຕອນຍັງບໍ່ທັນໄດ້ຜ່າຕັດ ຕັ້ງແຕ່ໄດ້ 10 ປາຍປີທີ່ແລ້ວນະ ແລ້ວບ່າວເຮືອງກໍຊິໄປຢ້ຽມໄປຢາມຢູ່ ແຕ່ວ່າກໍຍັງບໍ່ທັນໄດ້ໄປຫັ້ນນະ ເກີດອັນເຈັບຊະກ່ອນ ແລ້ວກໍຜ່າຕັດຂາ ແລ້ວບ່າວເຮືອງກໍບໍ່ຍັງໄດ້ໄປເລີຍຫັ້ນນະ ບໍ່ຍັງໄດ້ໄປຫາເພິ່ນ. ບ່າວເຮືອງກໍບໍ່ໄດ້ເຫັນໜ້າ ເຫັນແຕ່ຮູບນີ້ແຫຼະ. ເບິ່ງເດີ ທ່ານໃດພີ່ນ້ອງເພິ່ນເຫັນນະ ບໍ່ຮູ້ເພິ່ນຖ່າຍຢູ່ໃສນີ້ ຮູບນີ້ເນາະ. ໂຕນີ້ກໍໜ້າຈະອາຍຸຫຼາຍພໍສົມຄວນລະ ເພິ່ນກໍໜ້າຈະ 78 ປີ 70 ປາຍປີນັ້ນນະ. ລຸງຈັນສີນີ້ເພິ່ນເສຍຊີວິດໄປແລ້ວ ແມ່ເຮົາເວົ້ານະ ແມ່ເພິ່ນຮູ້ນະ. ບໍ່ຮູ້ວ່າລຸງກອງນີ້ ເປັນອ້າຍຂອງພໍ່ບ່າວເຮືອງເອງນີ້ ລຸງກອງເພິ່ນຢູ່ຕ່າງປະເທດ ຮູ້ແຕ່ວ່າຈັ່ງຊັ້ນເນາະ ເພິ່ນຢູ່ຕ່າງປະເທດ ບໍ່ຮູ້ວ່າເພິ່ນຍັງມີຊີວິດຢູ່ບໍ່ນະ ອັນນີ້ກໍບໍ່ແນ່ໃຈຄືກັນ. ທີ່ແນ່ໆນີ້ ລຸງຈັນສີນີ້ເພິ່ນ ແມ່ເຮົາວ່າເສຍຊີວິດແລ້ວນະ. ທ່ານໃດເນາະ ຖ້າ ອັນນ່າ ຮູ້ເນາະ ຫຼືວ່າ ໂອ້ ຢູ່ບ້ານດຽວກັນໄດ໋ກັບພໍ່ເຮົາເນາະ ກໍຕິດຕໍ່ຫາບ່າວເຮືອງໄດ້ເນາະ ທາງເຟສກໍໄດ້ ເຟສກໍເປັນບ່າວສີບຸນເຮືອງເນາະ ແລ້ວເບີໂທກໍ 98538466 ເນາະ 98538466 ແລ້ວເຟສບຸກກໍບ່າວສີບຸນເຮືອງເນາະ. ທ່ານໃດຢູ່ໄກນະ ຫຼືວ່າມັນຢູ່ຄົນລະເມືອງກັບອັນຂອງອັນບ່າວຕຽງເນາະ ທີ່ບ່າວຕຽງເຄີຍຊ່ວຍເຫຼືອເຮົານີ້ ບ່າວຕຽງເພິ່ນຢູ່ເມືອງອຸທຸມພອນເນາະ. ອັນນີ້ເປັນບ້ານຂອງບ່າວເຮືອງກໍ ໜ້າຈະກາຍເຊໂນ ຫຼືວ່າຈັ່ງໃດ ກໍບ່າວເຮືອງກໍເຄີຍໄປເດ້ ກາຍເຊໂນໄປອີກ ໄປຮອດກັບປາກຊ່ອງພຸ້ນນະ ໄປຈັດງານຫັ້ນນະ ແຕ່ບ່າວເຮືອງກໍບໍ່ໄດ້ ມັນເປັນໄປວຽກຫັ້ນນະ ບ່າວເຮືອງກໍບໍ່ໄດ້ແວະ ຮູ້ແຕ່ວ່າຢູ່ ໜ້າຈະເຂົ້າຢູ່ແຖວເຊໂນວ່າຊັ້ນ ແຖວກາຍໂຮງເຫັນໄປອີກ ຫຼືວ່າຈັ່ງໃດກໍ ຫຼືວ່າແຖວນາຂຸນຈານ ກາຍນາຂຸນຈານໄປອີກ ແມ່ເຮົາເວົ້າອີກນະ ເພິ່ນວ່າ ໜ້າຈະຈຳບໍ່ໄດ້ລະ ຮູ້ແຕ່ວ່າຢູ່ແຖວນີ້ ຮູ້ແຕ່ວ່າຢູ່ບ້ານນານ້ອຍ ເພິ່ນໄປເອົາເມຍຢູ່ບ້ານໂພນໂລກ ເມຍເພິ່ນຊື່ນາງມືດວ່າຊັ້ນ ຫຼືວ່ານາງມືດນີ້ ຫຼືວ່າລາວຈະຕາບອດ ຫຼືວ່າມອງບໍ່ເຫັນຂ້າງໜຶ່ງຫັ້ນນະ ຍິນແມ່ເຮົາເວົ້າລະ ກໍບໍ່ແນ່ໃຈ ແມ່ເຮົາວ່າກັບພໍ່ເຮົານີ້ກໍບໍ່ໄດ້ຜິດບໍ່ໄດ້ຖຽງກັນເດ້ ມີເພິ່ນໄປແລ້ວກໍບໍ່ໄດ້ມາເລີຍຫັ້ນນະ ເພິ່ນໄປແລ້ວ ໄປເອົາລູກໂກກເພິ່ນ ແລ້ວກໍຫາເງິນ ຍິນແຕ່ແມ່ເຮົາເວົ້າ ຫາເງິນໃຊ້ໜີ້ເພິ່ນ ແລ້ວກໍເຮັດວຽກພຸ້ນ ແລ້ວຍາດຕິພີ່ນ້ອງເພິ່ນ ເພິ່ນວ່າຢ້ານແມ່ເຮົາທາງພີ້ວ່າເອົາ ມີໃໝ່ຫັ້ນນະ ເພິ່ນກໍເລີຍວ່າ ບໍ່ມີການໂທລະສັບເນາະ ໂທລະສັບແຕ່ກີ້ ສະໄໝແຕ່ກີ້ບໍ່ມີ ເພິ່ນກໍເລີຍວ່າ ບໍ່ຕ້ອງເມືອແລ້ວວ່າຊັ້ນ ອັນຕາມມັນທີ່ແມ່ເຮົາເລົ່າຫັ້ນນະ ແລະເພິ່ນກໍບໍ່ຍັງໄດ້ມາເລີຍ ກໍຂາດການຕິດຕໍ່ກັນໄປເລີຍ ບໍ່ໄດ້ຜິດ ບໍ່ໄດ້ຖຽງອີ່ຫຍັງເລີຍ ເພິ່ນວ່າ ກໍເພິ່ນກໍຄົນໃຈດີ ຄົນຊື່ໆນະ ແມ່ເຮົາວ່າ ເພິ່ນກໍບໍ່ໄດ້ຜິດ ແລ້ວກໍ ແລ້ວຢູ່ຫຼາຍປີມາທີ່ນີ້ແລ້ວ ເພິ່ນເອົາພີ່ນ້ອງ ຍາດຕິພີ່ນ້ອງເພິ່ນແລ້ວບອກໃຫ້ເອົາເມຍໃໝ່ຫັ້ນນະ ກໍເລີຍວ່າເພິ່ນກໍບໍ່ຍັງໄດ້ມາເລີຍຫັ້ນນະ. ຕອນທີແລກນັ້ນ ໃນ 10 ປາຍປີທີ່ແລ້ວ ເພິ່ນວ່າຕິດຕໍ່ຫາລູກເພິ່ນບໍ່ ເພິ່ນວ່າຢາກມາເດ້ ແຕ່ເພິ່ນກໍບໍ່ກ້າມານະ ໜ້າຈະອາຍ ຫຼືວ່າກໍບໍ່ກ້າມານະ ກໍຖ້າຈະມາຢາມກໍບໍ່ເປັນຫຍັງຫັ້ນນະ ແຕ່ເຮົາກໍບໍ່ຮູ້ເນາະ ບໍ່ໄດ້ຕິດຕໍ່ເພິ່ນ ບໍ່ຮູ້ວ່າເພິ່ນຍັງມີຊີວິດຢູ່ບໍ່ຫັ້ນນະ. ຖ້າທ່ານໃດນະ ຍັງບໍ່ຮູ້ເບາະແສເນາະ ຫຼືວ່າເປັນຍາດຕິພີ່ນ້ອງເພິ່ນ ກໍຕິດຕໍ່ຫາບ່າວເຮືອງແດ່ເດີເນາະ ກໍຢາກລົມກັບເພິ່ນເນາະ ກໍຈັ່ງໃດກໍເປັນພໍ່ລູກກັນຫັ້ນນະ. ຕອນທີແລກກໍ ຕອນນັ້ນບ່າວຕຽງຊ່ວຍເຫຼືອ ເຮົາກໍເວົ້າໄປຕອນຢູ່ໃນຄລິບໜ້ອຍໜຶ່ງແຫຼະ ວ່າພໍ່ເຮົາກໍຄົນສະຫວັນນະເຂດຄືກັນເນາະ. ບ່າວເຮືອງກໍຊິອັດຄລິບເບິ່ງປະມານນີ້ເດີ ຝາກພີ່ຝາກນ້ອງກົດໄລກົດແຊ ແລ້ວກໍຄອມເມັນໃຫ້ບ່າວເຮືອງແດ່ເດີ ທ່ານໃດວ່າຢູ່ແຖວໃກ້ໆເນາະ ບ້ານນາຮາງນ້ອຍ ເຫັນເຂົາໄປຖ່າຍຢູທູບຫຼາຍເລີຍ ບ້ານນາຮາງນ້ອຍນີ້ ເຮົາກໍຕິດຕາມບ່າວໂຫດຢູ່ນະ ບ່າວໂຫດບໍ່ ຫຼືວ່າຈັ່ງໃດ ຜູ້ໄທຝັ່ງລາວຫັ້ນນະ ເພິ່ນກໍເປັນຜູ້ໄທເນາະ ເພິ່ນກໍໄປຖ່າຍຮູບຢູ່ໃນບ້ານນາຮາງນ້ອຍນະ ບ່າວໂຫດ ບ່າວໂຫດ ບ່າວໂຫນນີ້ແຫຼະ ປະມານນີ້. ບ່າວເຮືອງກໍຊິຂໍຕົວລາໄປກ່ອນເດີ ຝາກພີ່ຝາກນ້ອງເນາະ ຖ້າທ່ານໃດພົບເຫັນເນາະ ຫຼືວ່າຢູ່ບ້ານໃກ້ບ້ານຄຽງເນາະ ບ້ານເກີດຂອງບ່າວເຮືອງເອງເນາະ ຢູ່ແຂວງສະຫວັນນະເຂດເນາະ ເມືອງອັດສະພອນເນາະ ຫຼືວ່າບ້ານນາຮາງນ້ອຍ ຖາມຍາດຕິພີ່ນ້ອງເພິ່ນກໍໄດ້ເນາະ ແຕ່ວ່າເພິ່ນຕອນນີ້ເພິ່ນໄປເອົາເມຍຢູ່ບ້ານໂພນໂລກຫຼາຍປີແລ້ວແຫຼະ. ຂໍຂອບໃຈຫຼາຍໆເດີ. ບ່າວເຮືອງຂໍຕົວລາໄປກ່ອນເດີ ສະບາຍດີ.